ຮືອນບໍ່ພັດອັນນີ້ພີ່ນ້ອງເນາະ. ແມ່ນຫຍັງໄຟຄືບໍ່ປິດອັນນີ້? ອໍ ມີຮອດຮັງຕໍ່ບໍ່ໃນເຮືອນນະ? ບໍ່ພັດນັ້ນລາວໄປຄົນດຽວບໍ່ ໄປໄທນະ? ໄປຄົນດຽວ. ໂອ້ ໄປໄທແລ້ວ ໄປໄທນີ້ເນາະ 2-3 ເດືອນແລ້ວ. ທາງສາວເມກບັດເມືອບ້ານ. ແມ່ນ. ລູກນີ້ລາວກໍເມືອເບິດເລີຍບໍ່? ເອົາເມືອແຕ່ຜູ້ນ້ອຍ. ເມືອແຕ່ຜູ້ນ້ອຍ. ເຫຼືອແຕ່ສອງຄົນນີ້. ເອົາ ສອງຄົນນີ້ຊິຢູ່ນຳໃຜຊະນີ້ນະ? ກະສາວພົນເປັນຄົນເບິ່ງ. ອໍ ໂອ້ ຖອດອອກເລີຍ. ຖອດເກັບໄວ້ບໍ່? ຖອດເກັບໄວ້ແລ້ວ ບໍ່ໄດ້ໃຊ້ແລ້ວ ມັນຊິເສຍແລ້ວ. ມັນມາແລ້ວຈັ່ງເອົາລົງເນາະ. ເປັນຈັ່ງໃດເດ້ພີ່ນ້ອງເນາະ ບໍ່ໄດ້ມາເກືອບ 1 ປີເຕັມໆແລ້ວຈັກອັນນີ້ເນາະ. ຫຼາຍຄູ່ຫຼາຍຄົນນີ້ອາດຈະລືມແລ້ວບໍ່ຈັກເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ມື້ນີ້ມາຢ້ຽມມາຢາມໃນຮອບ 1 ປີຊະພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນກະທີ່ຕິດຕາມຜົນງານທີ່ຜ່ານມາເນາະ ເປັນໝູ່ບ້ານໄຊບູນ 2 ຊິເຂົ້າໄປຢ້ຽມໄປຢາມທັງສາວນ້ຳຝົນພີ່ນ້ອງເນາະ ແລ້ວກະທາງເຂົາບໍ່ພັດນຳແດ່. ແຕ່ວ່າກະຈັກເປັນແນວໃດແລ້ວພີ່ນ້ອງເນາະ ທາງແຕ່ລະຄອບຄົວບໍ່ໄດ້ມານານແລ້ວເນາະ. ໂອ້ ອັນນີ້ກໍທາງຊ້າຍມືນີ້ກໍປົກນີ້ເນາະ ຄອບຄົວນ້ອງນ້ຳໃສ ເຮືອນຫຼັງບັກໃຫຍ່ພີ່ນ້ອງເນາະ. ເບິ່ງເນາະ ສາຍຟືນສາຍໄຟເຂົາເຈົ້າເດີນມາແບບມາດຕະຖານແລ້ວບັດນີ້ພີ່ນ້ອງເອີຍ. ແຕ່ວ່າເຮືອນຊານນີ້ຫຼາຍຫຼັງ ບາດນີ້ເນາະ. ດຽວເບິ່ງຈັກໜ້ອຍ ເບິ່ງທາງຫຼັງພີ່ນ້ອງເອີຍ ຍັດປານປາກະປ໋ອງ ໂອ້ ເນາະ. ໂອ້ ເອົາເດີເນາະ ເອົາ ຫາກະມາແຕ່ຮັບທັງສອງສາວຢູ່ໂຮງຮຽນພີ່ນ້ອງເອີຍ ແລ້ວກະທັງຢູດີ ທັງເນເນ່ກັບປ້າອອກມານຳເນາະ. ອາກາດມັນແດດຮ້ອນເອົ້າພີ່ນ້ອງເອີຍ ພາກັນໄປ ອອກໄປທ່ຽວຫຼິ້ນຈັກໜ້ອຍ ກໍຈັ່ງຊິເຂົ້າເມືອບ້ານ ແວະເຂົ້າມາພີ້ກ່ອນ. ພາທ່ຽວຊື່ໄດ້ຕິ ຢາກກິນຫຍັງຫຍິບໄປໄດ້ຕິ. ໂອ້ຍ ຊ່ວງນີ້ນ້ຳມັນແພງໄດ໋. ວ່າແຕ່ລູກໃຫ້ຫຍັງຫວາ ຊ່ວງນີ້ຫາຍໃຈນີ້ມີແຕ່ນ້ຳມັນ ດຽວນີ້ນະ ໄປຊື້ກິນກໍຍັງຍາກເລີຍ. ເຕີມກິນນີ້ກໍ 600,000 ຂຶ້ນ 10 ລິດໜຶ່ງ. ໂອ້ ຊ່ວງນີ້ມີແຕ່ຄົນຈົ່ມເລື່ອງນ້ຳມັນ. ຂາຍດີ. ຂາຍດີເດ້ ຂາຍດີເດ້ ຂາຍດີແດ່ບໍ່? ໂອ້ຍ ອ່ະ ໃສ່ ຂາຍດີແດ່ ສະບາຍດີກ່ອນເລີຍ ສະບາຍດີປ້າລຸງກ່ອນ ສະບາຍດີ ນີ້ ຂາຍດີແດ່ພີ່ນ້ອງເອີຍ ບໍ່ໄດ້ຖ່າຍເພິ່ນໃຫ້ຖ່າຍ. ເນາະ ເບິ່ງແດ່ພີ່ນ້ອງເອີຍ ເຮືອນຊານເນາະ ເຕັມເບິດເລີຍ ບາດນີ້ມືດອືຄືຢູ່. ຈັກແມ່ນຈັກຫຼັງອັນນີ້ເນາະ ເປັນດິນໝູ່ບ້ານຈັດສັນ ມັນໂລດງາມເດ້ພີ່ນ້ອງເນາະ ດິນກະພຽງ ຢູ່ບໍ່ນໍນີ້ເນາະ. ໄດ້ຍິນວ່າທາງບ່າວພັດກັບທາງສາວເມກກະໄປຄົນລະທີບຄົນລະທາງເລີຍພີ່ນ້ອງເອີຍ. ຈັກເປັນແນວໃດ ກໍໄດ້ເຂົ້າມາເບິ່ງກ່ອນມື້ນີ້ກະ ລູກເຕົ້າກໍຄືວ່າໃຫ້ທາງສາວຝົນດູແລວ່າຊັ້ນ ເບິ່ງ. ໂອ້ ແຕ່ວ່າບໍ່ຢູ່ເຮືອນບໍ່ຈັກເນາະ ສາວຝົນກະ. ໂອ້ ສີເຮືອນເຮົານີ້ຍັງຄືເກົ່າເນາະ ຍອມຮັບວ່າສີນີ້ງາມ ສີບໍ່ຕົກເກດ ແນ່ ມິດຊີດີບາດນີ້. ສະແດງວ່າເຂົາເຈົ້າໄປເຮັດວຽກພໍນີ້ເນາະ. ລັອກກຸນແຈພີ່ນ້ອງເອີຍ ເຕີເກີຢູ່ນີ້ເນາະ. ກະຕູບນັ້ນໃຜສາມາດຢູ່ລະບໍ່ນະ? ເບິ່ງເດີ ສະຈອດກ່ອນ ດຽວຍ່າງໄປເບິ່ງກ່ອນ ໄດ້ມາລະ. ເຈົ້າບໍ່ຢູ່ກໍຍ່າງເລາະຫ້ວນໄປຫ້ວນມານີ້ກໍຈັ່ງວ່າກັນແຫຼະພີ່ນ້ອງ. ພໍໄດ້ວັນເວລາແລ້ວກໍແຍກຍ້າຍແຫຼະເຮົາ. ຈອດໄວ້ນີ້ ຮົ່ມນີ້ກ່ອນ. ໂອ້ ສະແດງວ່າສີນີ້ເນາະ ທົນເນາະ ເຮືອນລາວເນາະ. ຍັງບໍ່ຕົກເດ້ສີນີ້ ງາມຢູ່ດອກນີ້ ດຽວເບິ່ງກາຍນີ້ຮຸ່ງ. ໄປ ດຽວແມ່ນ້ອງເປວລົງນຳອັນນີ້ກັນ ໃຫ້ທາງລູກໆເພິ່ນນີ້ກ່ອນ. ໄປ ນີ້ເດ້ ນີ້ພີ່ນ້ອງເນາະ. ນານໆທີມາຢ້ຽມຢາມມາກະບໍ່ມີໃຜເລີຍພີ່ນ້ອງເອີຍ ວ່າຊິອັນນີ້ຊື້ເຂົ້າປຸ້ນມາຝາກ ແຕ່ວ່າບໍ່ມີໃຜຢູ່. ປາດ ແດດໄດ໋ລູກ ໃຫ້ເຈົ້າຢືນຢູ່ຫັ້ນກ່ອນກໍໄດ້ລູກຫຼ້າ ບໍ່ອອກມາເດີ ນີ້ວ່າມັນແດດ. ເອີ ເອົາ ໃບຍານາງ ໃຫ້ເອົາໃບຍານາງເມືອ ເອົາໄປເຮັດຫຍັງຍານາງ? ເອົາແກງໜໍ່ໄມ້. ໂອ້ຍ ງາມຊະເບິ່ງແນ່ລະ ສະອອນວ່າຍານາງເນາະ ມັນຢູ່ສວນເຂົາເຈົ້າ ສວນບໍ່? ເອີ ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນ ນຳກັນອີກລອບໜຶ່ງພີ່ນ້ອງເນາະ. ເປັນໝູ່ບ້ານທີ່ເຮົາໄດ້ຊົດຊ່ອຍທີ່ຜ່ານມາເນາະ ແຕ່ວ່າມາລອບນີ້ກໍວ່າມິດສະໝ້ອຍສະໝີຢູ່ນີ້ເນາະ. ທາງນ້ອງເມນ້ອງມາຍກໍເປັນນີ້ແຫຼະ ທາງນັ້ນກະ ເຈົ້າວ່າເອົາຜົວແລ້ວບໍ່ຈັກພີ່ນ້ອງ ມີຄອບຄົວແລ້ວບໍ່ຈັກ. ເອີ ເນາະ ອັນນີ້ເຮືອນບໍ່ພັດ ອັນນີ້ພີ່ນ້ອງເນາະ ແມ່ນຫຍັງໄຟຄືບໍ່ປິດອັນນີ້? ອໍ ມີຮອດຮາງຕໍ່ບໍ່ໃນເຮືອນນະ? ຢູ່ຄານເທິງນະ ເຫັນບໍ່? ຮາງແຕນ ຮາງແຕນບໍ່? ຄືໃຫຍ່ຕິ. ເອີ ເບິ່ງສະນະນີ້ ເທິງຊິບໍ່ມີໃຜຢູ່ຈັກພີ່ນ້ອງ. ໃຜໃສ່ເຮືອນນ້ອງໝວຍບໍ່? ຮັລໂຫຼ ຢູ່ຢູ່ບໍ່? ຮັລໂຫຼ. ດຽວເຂົ້າໄປພຸ້ນກ່ອນພີ່ນ້ອງ ທາງແມ່ນ້ອງໝວຍກ່ອນ. ບໍ່ມີຫຍັງ ບໍ່ມີຫຍັງ ມາຢ້ຽມມາຫຼິ້ນຊື່ໆ ບໍ່ໄດ້ມາແຕ່ເຫິງແລ້ວ. ເອີ ມາຍັງເຮັດຮົ້ວຫຍັງອັນນີ້? ຫຍັງເຂົ້າມາ ປູກຜັກອັນນີ້ເນາະ. ໂອ້ ສວນຜັກອັນນີ້ເນາະ ຄັກແລ້ວນີ້ ດີໆໆ ແບບນີ້ເນາະ. ນ້ອງໝວຍເນາະ. ເອົາ ສະບາຍດີລະ ສະບາຍດີເອື້ອຍ ສະບາຍດີ. ມາໃນເຮືອນຫັ້ນບໍ່ນີ້ນະ? ຮະ? ມາໃນເຮືອນນີ້ບໍ່? ໂດຍ ມາໃນເຮືອນແຫຼະ. ເອີ ວ່າຊິມາຫຼິ້ນນຳສາວພົນ ລາວຢູ່ຢູ່ບໍ່? ອໍ ລາວຍັງບໍ່ຢູ່ ລາວບໍ່ສຽງ. ລາວໄປໃສນະ? ລາວໄປເຮັດວຽກຢູ່ຕະຫຼາດໂລກ. ໂອ້ ໂອ້ ວັນອາທິດລາວມາ. ໂອ້ ສະແດງວ່ານອນຢູ່ພຸ້ນເລີຍບໍ່? ບໍ່ ບໍ່ໄດ້ນອນ ແຕ່ວ່າຄ່ຳ ແບບວັນອາທິດຫຍັງລາວພັກ. ເອີ ເພາະວ່າລາວບໍ່ເຄີຍຢູ່ເຮືອນເນາະ. ໂດຍ ໂດຍ. ແຕ່ເກົ່າມັນກໍໄປຢູ່ກັນ. ເອີ ກໍບໍ່ໄດ້ມີຫຍັງດອກ ຕັ້ງມາຢ້ຽມມາຢາມ ບໍ່ໄດ້ມາແຕ່ເຫິງເລີຍ. ອັນນ່າ ທາງອັນນີ້ໄດ້ສະ ເຂົາບໍ່ພັດໄດ້ສະ ໄປໃສ? ລາວໄປໄທແລ້ວ ໄປໄທເລີຍ? ແມ່ນ ລາວໄປໄທໄດ້ 2-3 ເດືອນແລ້ວເດ້. ໂອ້ ອໍ ໄປເບິດເລີຍບໍ່? ເປັນຄອບຄົວບໍ່ໄປນະ? ລາວໄປຜູ້ດຽວລາວ. ເອີ ໄປຄົນດຽວ. ໄປແຕ່ບໍ່ພັດບໍ່? ແມ່ນ. ເອົາເມຍລາວໄປໃສຊະເອື້ອຍ? ແມ່ຢູ່ບ້ານ ເພາະວ່າອີແມ່ຫັ້ນຕັ້ງແຕ່ພຸ້ນຍັງບໍ່ໄດ້ລົງມາເລີຍໃດ໋. ຢູ່ບ້ານພຸ້ນບໍ່? ແມ່ນ ຢູ່ບ້ານນາກາງພຸ້ນແຫຼະ. ເອົ້າ ສະແດງວ່າສະຫຼຸບຕອນນີ້ນີ້ເຮືອນນີ້ບໍ່ໄດ້ມີໃຜຢູ່ເດ້ບໍ່ນີ້ ຕອນນີ້? ມີແຕ່ມີບັກບອມນອນຢູ່ເຮືອນນະ. ເອົ້າ ບໍ່ໄດ້ເອົາລູກໄປນຳບໍ່? ບໍ່ ບໍ່ໄດ້ໄປ. ມີແຕ່ຄ່ຳນະເຂົານອນຢູ່ນີ້ ຄ່ຳມາແລ້ວເຂົາມານອນຢູ່ເຮືອນນີ້. ແຕ່ວ່າອັນບໍ່ພັດນັ້ນລາວໄປຄົນດຽວບໍ່ ໄປໄທນະ? ໄປຄົນດຽວ. ໂອ້ ໄປໄທແລ້ວ ໄປໄທນີ້ເນາະ 2-3 ເດືອນແລ້ວ. ທາງສາວເມກບັດເມືອບ້ານ. ແມ່ນ. ແລ້ວກະອັນລູກນີ້ລາວກໍເມືອເບິດເລີຍບໍ່? ເອົາເມືອແຕ່ຜູ້ນ້ອຍ. ເມືອແຕ່ຜູ້ນ້ອຍ. ແມ່ນ ສອງຄົນ. ເອົາ ສອງຄົນນີ້ຊິຢູ່ນຳໃຜຊະນີ້ນະ? ກະສາວພົນເປັນຄົນເບິ່ງ. ອໍ ຫັ້ນແມ່ນນີ້ເນາະ ຊະນີ້ເນາະ. ໄທຫັ້ນເດ້ ສາວພົນເປັນຄົນເບິ່ງ. ເອີ ຖາມມາກະນອນເຮືອນເອງ. ເທົ່າກັບຕອນນີ້ໄປວຽກງານກໍໄປນຳສາວພົນພຸ້ນບໍ່? ອັນສາວພົນໄປສົ່ງຍາມເຊົ້າແລ້ວກະນຳພຽງ ເບວ ເບວ ໄປແມ່ ຂຶ້ນລົດໄປ ໄປລູກໄປ. ແລ້ວຄ່ຳກໍພໍດີສາວພຸນເລີກ ໄປຢູ່ລົດຖ້າໄປ ຮັບເຂົາມາ. ຕອນນີ້ອັນນ້ອງໆເພິ່ນໄປໃສຊັ້ນນະ? ຢູ່ນາແມ່ຂອງລາວນານີ້ເດ້ ທາງລຸ່ມນະ. ໝ່ອງກົບໝູ່ບ້ານໝາກກະທັນບໍ່? ບໍ່ ພີ້ນະ ທາງອັນ ທາງເຮືອນໃນເພັນລົງໄປທາງໜ້ອຍໜຶ່ງຫັ້ນເດ້ ເລີຍລົງເຮືອນເອື້ອຍຫຼ້າໄປຫັ້ນເດ້ ນາແມ່ຂອງລາວຢູ່ກັບຜົວລາວ. ອໍ ທາງອັນອ້າຍກັບນ້ອງເພິ່ນນະຢູ່ຫັ້ນ. ແມ່ນ ຢູ່ຖ້າສາວພຸນຢູ່ຫັ້ນຄ່ຳແລ້ວຈັ່ງໄດ້ມາ. ໂອ້ຍເນາະ. ແມ່ນ ສາວເມກກໍບໍ່ເອົາເມືອເນາະ ລູກກໍເນາະ. ຈັ່ງວ່າລະ ບໍ່ເສຍງາມກະຈັກຊິວ່າແນວໃດ. ມັນໄດ້ໃຊ້ແນວກິນແນວຢູ່ແນວຢາກ ອັນເພິ່ນເຂົາເຈົ້າຢູ່ກິນກັນແບບອັນນີ້ບໍ່ຊະເນາະ? ກະສາວຝົນເປັນຄົນເບິ່ງ ພໍ່ເພິ່ນກະຝາກເງິນມາຊື້ເຂົ້າຊື້ນ້ຳອັນນີ້ແຫຼະ. ລາວເປັນຄົນເບິ່ງ ກະຄ່ຳມາກະລາວມາແຕ່ວຽກກະຈັ່ງມາເຮືອນຫັ້ນນະ. ໂດຍ ນຳແມ່ລາວ ແມ່ລາວໄປຮັບຕອນທ່ຽງຕອນແລງນະ ຕອນເຊົ້າສາວຝົນໄປສົ່ງໄປວຽກເລີຍ. ເທົ່າກັບຄັນຊິເວົ້າກະຝາກທາງສາວຝົນໄວ້ເນາະ. ແມ່ນໆໆ. ບໍ່ໄດ້ຮ່ຳບໍ່ໄດ້ຮຽນຊ່ຳນະເນາະ? ກະຮຽນ. ຮຽນຢູ່ບໍ່? ແມ່ນ ເຂົາຫາກະເຂົ້າໂຮງຮຽນຢູ່ຊ່ວງນີ້ນະ. ໄປຮັບໄປສົ່ງ ກະແມ່ລາວໄປຮັບໄປສົ່ງຍາມເຊົ້າ ແລ້ວສາວຝົນໄປສົ່ງແລ້ວໄປໂຮງຮຽນເລີຍ. ໂດຍ ໂອ້ເນາະ ເປັນຫຍັງໄປ. ເທົ່າກັບຕອນນີ້ນີ້ ຄັນຊິເວົ້າກະ ມັນກະງຽບເຫງົາໄປແບບໜຶ່ງແຫຼະນີ້ເນາະ. ແມ່ນ ລາງເທື່ອເຮົາໄປຢູ່ເຮືອນກະເຫຼືອແຕ່ມວຍກັບມະລິຫັ້ນແຫຼະ. ລາງເທື່ອເຮົາໄປຢູ່ກະ ນີ້ເຮົາຢູ່ເຂົາກະມ່ວນນຳເຮົາຫັ້ນແຫຼະ ມັນງຽບເຫງົາປານນີ້ແຫຼະ. ບໍ່ຄືເກົ່າແລ້ວນະ ບໍ່ສຽງເອີຍ. ທາງອັນນ້ອງເມ ນ້ອງມາຍເດ້ສະ ທາງນັ້ນເດ້ສະ ເປັນຈັ່ງໃດ? ນ້ອງເມເພິ່ນກະຢູ່ເຮືອນ ເພິ່ນກະບໍ່ໄດ້ອອກມາເບິດມື້ ຢູ່ທາງໃນ. ຢູ່ໃຜຢູ່ມັນ. ໂດຍ ໂດຍ ກະຍັງ ແຕ່ວ່າຍັງຢູ່ບ້ານຢູ່ເນາະ. ແມ່ນ. ຄືເຮົາກະຢູ່ຊີ້ລະກັບລູກ ຫຍອກກັບລູກກັບເຕົ້າແບບນີ້ແຫຼະ. ແມ່ນແຫຼະເນາະ ພໍບໍ່ງຽບບໍ່ເຫງົາເນາະ. ແມ່ນ ນ້ອງມະລິເພິ່ນມາຢູ່ໃນນີ້ແຫຼະ ກະບໍ່ງຽບບໍ່ເຫງົາປານໃດ. ອໍ ນ້ອງມະລິທີ່ວ່າອັນບໍ່ດີເຈາະຊື້ທີ່ໃຫ້ຢູ່ນີ້ບໍ່? ແມ່ນໆ. ອໍ ມາຢູ່ນີ້ແລ້ວ. ໂດຍ. ເອົາຊະເນາະ. ນັ້ນແຫຼະ ຊຸມເຮົາກໍວ່າ ບໍ່ເຫັນຂອງເຂົາ ເບົາຊຽງ ເບົາຈັນ ຕ້ອງມາແຕ່ດົນເດ້. ໂອ້ຍ ນານແລ້ວ. ຕັ້ງແຕ່ຊ່ວງນັ້ນພຸ້ນໃດ໋ ເບົາຊຽງເອີຍ. ແຕ່ຫຶງແລ້ວກໍບໍ່ຕິເນາະ. ກໍບໍ່ໄດ້ສູ່ເຫັນເນາະ ວຽກງານເນາະ ເພິ່ນຊຸມເຈົ້າກໍໄປທາງອື່ນ. ແມ່ນ ມີແຕ່ໄປທາງອື່ນ ໄປທາງພຸ້ນລະ ເຊໂປນ ເມືອງນອງ ໄປທາງໄກ. ແມ່ນ ເບົາຊຽງເອີຍ. ກະຢູ່ດີມີແຮງກັນເບິດສຸຄົນຢູ່ລະວ່າເນາະ ບ້ານເນາະ. ໂອ້ຍ ຢູ່ດີມີແຮງຢູ່. ເອົາ ໄຄດອກຊະເນາະ. ແມ່ນ. ຖາມກ່ອນ ທາງນັ້ນເດ້ຊະ ຈີ້ກ້ອງໄປຢູ່ຫະ ມຸມທ້າຍສຸດພຸ້ນ. ເມື່ອກີ້ນີ້ຄືວ່າເຫັນຂີ່ລົດສະເລັງໄປຢູ່ ຈັກຢູ່ທາງໃດ. ກະມົນເນາະ ເປັນໃຫຍ່ແລ້ວດຽວນີ້ເນາະ. ໃຫຍ່ແລ້ວ ເພິ່ນກໍ ໂອ້ ເວົ້າເປັນໄດ້ຍ່າງເປັນໄດ້ ປາກກ້ຽງແລ້ວເນາະ. ແມ່ນ. ມີແຕ່ແມ່ເພິ່ນມາຜູ້ດຽວ ແລ້ວກໍມາໄປມານະ 3 ໂມງເພິ່ນໄປ ຄືເພິ່ນໄປຫັ້ນແຫຼະ. ໄປໆມາໆຄືເກົ່າຫັ້ນແຫຼະເນາະ. ແມ່ນ. ແຕ່ວ່າກໍຍັງນອນຢູ່ນີ້ຄືເກົ່າບໍ່? ແມ່ນ ມານອນພີ້ສອງມື້ສາມມື້ ແລ້ວກໍຈັ່ງໄປໃໝ່ ຈັ່ງຊີ້ນະ. ບາງເທື່ອລາວມາກໍເດິກ ຈັ່ງຊີ້ແຫຼະ. ນີ້ແຫຼະ. ຍັງບໍ່ທັນໄດ້ມີຜົວລະວ່າເນາະ? ຍັງ. ໂຍ ຄັນຊິເວົ້າກະຄືຊິເຫັນແລ້ວ ວ່າຊິເຫັນແລ້ວນະ. ຄືເກົ່າຫັ້ນແຫຼະເນາະ. ຄືເກົ່າແລ້ວແຫຼະ ຄົນຜູ້ເກົ່າຫັ້ນແຫຼະ. ເອົາໆ ນະ ກັນເນາະ ຕ່າງຄົນກໍອັນນັ້ນແຫຼະ. ມີແຕ່ຮົ້ວບາດນີ້ເນາະ ມາຮອບນີ້. ບໍ່ ຍອມ ເຂົາເຈົ້າເຮັດຮົ້ວຜະລຶກຢູ່ແລ້ວເນາະ. ແມ່ນ. ອໍ ເຕັມໝົດເລີຍ. ເອີຍ ຄົນງາມໃຫຍ່ລະມາ ບາດນີ້ຟ້ອນເກັ່ງໆ ແທ້ເນາະ. ເພິ່ນນະ ຫາກມາແຕ່ໂຮງຮຽນກໍຮັບມາເລີຍ. ຟ້ອນເກັ່ງ ເວົ້າພາສາກໍເກັ່ງເນາະ. ລາວກໍເວົ້າເປັນນະເນາະ ບໍ່ສຽງ ອ່ານເປັນແທ້ໆ ໄດ໋. ໂດຍ ເຕັ້ນນະເກັ່ງແທ້ໆ ໄດ໋ເພິ່ນ. ເຈົ້າມັກເຕັ້ນໄດ໋ ໄປໂຮງຮຽນມັນຫຼາຍຄົນນະ ມັກຟ້ອນ. ບໍ່ຈື່ໄດ໋ ເຈົ້າຮ້ອງຢູ່ນີ້ນະ ເອົ້າ ຜູ້ໃດວະ ບໍ່ໄດ້ເຫັນແຕ່ດົນແລ້ວເນາະ. ມາລອບນີ້ເຖົ້າຄືເກົ່າວ່າ. ບໍ່ໄດ້ ເຮົາບໍ່ໄດ້ເຖົ້າ ມີແຕ່ເຈົ້າຫັ້ນແຫຼະມາເຫັນເຮົາຊິເຖົ້າກວ່າເກົ່າ ຕື່ນແລ້ວແມ່ນ້ອງມວຍຄືເຖົ້າແຮງແທ້ວ່າ. ໂອ້ຍ ຍອມຮັບຢູ່ ກະມັນຕ່າງວຽກຕ່າງໄປ ແລ້ວກໍບໍ່ໄດ້ມາແຕ່ຫຶງແຫຼະ ແລ້ວກໍທາງນ້ອງທົງແດ່. ນ້ອງທົງກໍຈົນວ່າໄດ້ຍິນວ່າທາງນ້ອງສາເພິ່ນກໍຈົນວ່າທ້ອງ ອັນນັ້ນກະ ຍັງບໍ່ທັນໄດ້ຜູກແຂນຢູ່ບໍ່ ເມຍລາວນະ? ຊື່ສາລະວ່າເນາະ. ແມ່ນວ່າຊື່ສາບໍ່? ເຫັນຊ້ອນກັນໄປກັນມາຢູ່ໄດ້ແຫຼະ. ເຫັນນ້ອງເພິ່ນລົງຄລິບນັ້ນ ຈົນວ່າ ຖືພາ ທ້ອງຖືພາແຫຼະ. ຊ່ວງໄລຍະໜຶ່ງ ນ້ອງເພິ່ນໂທມາໃຫ້ພາໄປຢູ່ ແຕ່ວ່າເຮົາບັດຢູ່ພຸ້ນຢູ່ເຊໂປນ. ອໍ ຂຶ້ນໄປແລ້ວນະ ວ່າຢາກພາໄປສູ່ຂໍ ພາໄປອັນວ່າງ ນ້ອງເພິ່ນຖາມນະ ແຕ່ວ່າບໍ່ໄດ້ວ່າງຊ່ວງນັ້ນ ແລ້ວກໍບໍ່ໄດ້ຢ້ຽມຢາມຖາມຂ່າວເລີຍ. ເຫງົາແລ້ ຄືເກົ່າແຫຼະ. ອັນ ຍ່າງໄປເບິ່ງໄດ້ບໍ່? ພາເຮົາຍ່າງເຂົ້າໄປເບິ່ງໄດ້ບໍ່? ຍ່າງເລາະໆເບິ່ງລອບໆໃນເຮືອນນະ. ອ້ອມໄດ້ບໍ່? ເພາະວ່າ ເຂົ້ານີ້ໄດ້ບໍ່? ເອີ ໄດ້ຢູ່. ໄປຊະເບິ່ງ. ກັດບໍ່ໝານີ້? ບໍ່ກັດ ບໍ່. ອໍ ເຂົ້າທາງເຂົ້ານີ້ໄດ້ຢູ່ເນາະ. ເອີ ບໍ່ ເບິ່ງລອບໆຊື່ໆ ບໍ່ໄດ້ເຂົ້າ ຍ່າງໄປຝັ່ງນັ້ນກໍໄດ້ເນາະ ເບິ່ງ. ກໍບໍ່ໄດ້ທາສີເລີຍເນາະ ບໍ່ໄດ້ຕົກແຕ່ງຫຍັງເພີ່ມເຕີມເລີຍ. ໂອ້ ໄດນີ້ຖອດອອກເລີຍນີ້ເນາະ. ໂອ້ ຖອດອອກເລີຍ. ຖອດເກັບໄວ້ບໍ່? ຖອດເກັບໄວ້ແລ້ວ ບໍ່ໄດ້ໃຊ້ແລ້ວ ມັນຊິເສຍແລ້ວ. ມັນມາແລ້ວຈັ່ງເອົາລົງເນາະ. ປູກກອງຜັງກໍແຫ້ວເບິດແລ້ວ ບໍ່ມີໃຜຫົດເນາະ. ຕິແຫຼະເນາະ ຕາຍເບິດແລ້ວ. ເອີ ເພິ່ນບໍ່ຢູ່ ເຮົາກໍບໍ່ກ້າເຂົ້າມາຄືກັນ. ເອີ ເຮົາກໍໄດ້ແຕ່ແນມຢູ່ຂ້າງນອກຫັ້ນແຫຼະ. ແຕ່ວ່າທາງອັນລູກລາວນັ້ນ ຄ່ຳມາຕອນແລງພາກັນນອນຢູ່ນີ້ເນາະ. ໂດຍ ນອນຢູ່ນີ້. ເອີ ແຕ່ວ່າເລື່ອງນ້ຳເຂົ້ານ້ຳນີ້ຢູ່ໃນກິນ ກິນຢູ່ເຮືອນນຳສາວພົນເນາະ. ແມ່ນໆ. ເອີ ມອບໃຫ້ທາງນັ້ນພີ່ນ້ອງ. ໂດຍ ມອບທາງນັ້ນ. ເອີ ເອົາແຫຼະເນາະ ບັດເຈົ້າຂອງມາພຸ້ນລະຈັ່ງມາ ແລ້ວກໍຈັ່ງມາຕົກແຕ່ງມາຢູ່. ແມ່ນ. ພໍ່ແມ່ບໍ່ຢູ່ກະ ບັດລູກເຕົ້າໃຫຍ່ກະຮັບຜິດຊອບເອົາຢູ່ຕໍ່ ເອົາລູກເມຍມາຢູ່ເອົາ ພີ່ນ້ອງເອີຍ ທັງນ້ອງບອມ ນ້ອງບິມ. ໂອ້ຍ ແປັບດຽວເນາະ. ແມ່ນ ເຜີໄປເດືອນກໍໃຫຍ່ໄປແລ້ວ. ເອີ ຊິເຫິງໄປຈັ່ງໃດ ແຕ່ເຮົາກໍຍັງເຖົ້າໄວ. ເວົ້າໄປຊັ້ນ ຄືວ່າຫາກະເຮັດນີ້ນະ ແປັບດຽວ. ພໍ່ແມ່ບໍ່ຢູ່ກະໃຫ້ລູກເຕົ້າຫັ້ນແຫຼະ ພໍ່ແມ່ຫາເຮັດວຽກເຮັດງານ ຫາຢູ່ຫາກິນກະສະຫຼັບກັນ. ຕ່າງຄົນຕ່າງໄປເລີຍເນາະ. ອອກໄດ້ບໍ່ນີ້ກະເນາະ? ໄດ້ ໄດ້ ໄດ້. ເອົາ ເຈົ້າອັນມາພີ້ກໍໄດ້ ສາມາດເອົາອັນນີ້ເຮົາຊື້ອັນນີ້ມາໃຫ້. ສີເຮືອນລາວນີ້ຕ້ອງບໍ່ຕົກເນາະ ເຮືອນສາວຝົນເນາະ. ໂດຍ ດຽວເຮົາປິດກໍໄດ້ ວາງ ໃສ່ ລາວບໍ່ຕົກ ແຕ່ເຮົາບັດມັນການເບິດແລ້ວ ບໍ່ສຽງ. ທາງແອວມັນນະຂາວມາເລີຍ ຂ້າງລ່າງຫາມັນນັ້ນແຫຼະ. ດຽວເບິ່ງຫຼອດໄຟ ອັນແດດນີ້ແຍ່ມັນຍັງຮຸ່ງຄັກ. ອ້າໂທ້ເນາະ. ໂອ້ຍ ຫາກໍເຫັນບໍ່ສຽງ ເມຍລາວຕັ້ງແຕ່ໄປດຳ ໂດຍ ດຳນາ. ອ່ະ ເຂົ້າປຸ້ນເດີ ມາຝາກເດີ. ຂອບໃຈຫຼາຍໆເດີ. ໂດຍ ໂດຍ ສອງຊຸດ ໃຫ້ຢູ່ດີມີແຮງ. ໂດຍ ໂດຍ ເປັນນາຍຄົນເຈົ້າຄົນ ທັງເມຍທັງຜົວເດີ. ສາທຸ ພີ່ນ້ອງ. ເຮົາກໍບໍ່ເຄີຍລືມບຸນຄຸນຊຸມເຈົ້າໄດ໋ ທີມງານບ່າວຕຽງເຮົາກໍ ເອີຍ ບໍ່ສຸຄົນໄດ້ ບ່າວຕຽງເອີຍ. ໂດຍ ໂດຍ ເຈົ້ານະ ເຮົາກໍບໍ່ມີມື້ນີ້ ເຮົາກໍຍັງຂອບບຸນຂອບຄຸນຫຼາຍໆຄືເກົ່າ. ຄັນຊິເວົ້າຕັ້ງແຕ່ແລກໆ ເລີ່ມສູນເບິດຫັ້ນແຫຼະເນາະ ເລີ່ມສູນແລກໆ ທີ່ເຮົາອັນນີ້ ຈື່ຍັງແບບບໍ່ເຄີຍລືມບຸນຄຸນຫັ້ນນະ. ໂດຍ ຈຳໄດ້ໝົດ. ມີມື້ນີ້ກໍຍ້ອນຊຸມເຈົ້າ ທີມງານຊຸມເຈົ້າ ນັ້ນແຫຼະ. ນັ້ນແຫຼະເນາະ ກໍຮັກແພງກັນຄືເກົ່າເນາະ. ໂດຍ ນັ້ນແຫຼະ. ເບິ່ງແຍງສູ້ກັນປະຄັບປະຄອງ ແລະ ບາງທີມື້ນີ້ບໍ່ສຽງມາ ມື້ອື່ນອາດຈະມີຄົນໃດຄົນໜຶ່ງມາຢ້ຽມອີກກໍໄດ້ເນາະ. ໂດຍ ທີມງານເພິ່ນກໍ ແຕ່ວ່າຊ່ວງນີ້ກໍວຽກງານມັນຫຼາຍໝ່ອງຫຼາຍບ່ອນ. ເອົາ ສຳມື້ນີ້ອາດຈະບໍ່ໄດ້ໄປທົ່ວໄປເຖິງ ເອົາປະມານສ່ຳນີ້ກ່ອນຊະເນາະ. ດຽວຊິພາທັງນ້ອງໆລູກໆໄປທ່ຽວອີກກ່ອນ ໂດຍ ມັນຊິຄ່ຳ. ໄປກ່ອນເລີຍແມ່ນ້ອງງົວເດີ. ໂດຍ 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 ອ່ະເນາະ. ໄປຊະພີ່ນ້ອງເນາະ ທາງນີ້ກະດຽວຈັ່ງວ່າກັນເນາະ ທາງສາວຝົນກະ ເພາະວ່າຊ່ວງນີ້ກະເຮັດວຽກເຮັດງານຢູ່ຕະຫຼາດໂລກ ຊ່ວງແລງໆພຸ້ນແຫຼະ ທາງລາວມາພີ່ນ້ອງ. ແຕ່ວ່າຮັບດູແລທາງນ້ອງບອມນ້ອງບິມເນາະ ລູກບ່າວພັດ ບ່າວພັດກໍໄປເຮັດວຽກງານຢູ່ທາງຝັ່ງໄທ ທາງສາວເມກກໍເມືອບ້ານບໍ່ ຫຼືໃດນີ້ແຫຼະພີ່ນ້ອງເອີຍ. ໄວ້ລູກກໍຢູ່ ອ້າຍເນາະ ຄັນຊິເວົ້າກັນ ໄປຫັ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນ ເດີນທາງກ່ອນ. ເທົ່າໃດແລ້ວເຮົາ? 18. ໄປຊະເນາະ ອ່ະ ບາຍບາຍເດີພີ່ນ້ອງເດີ ໄປເດີແມ່ງົວເດີ. ໂດຍ ໂດຍ ໄປພີ່ນ້ອງເນາະ ດຽວຈະມາຢ້ຽມຢາມໃໝ່.